ນຳເດີພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະມາຕິດຕາມເບິ່ງທາງຄອບຄົວອັນນ້ອງກັນຍາ ແລະ ນ້ອງລິນດາຄືເກົ່າເນາະພີ່ນ້ອງ. ທາງຊ່າງເພິ່ນກະເຮັດເຮືອນທາງປ້າລຸງເພິ່ນພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ເພິ່ນກໍພາກັນຍູ້ກັນຢູ່ນີ້. ເພິ່ນຍູ້ແລ້ວເພິ່ນກໍຊິຄ້ຳໄວ້ພີ່ນ້ອງເອີຍ. ນີ້ແຫຼະ ອັນນີ້ກໍຄືເກາະອອກມາໃໝ່ເນາະພີ່ນ້ອງເນາະ. ເບິ່ງສະພາບການຄືຈະຄືເລີຍນະ. ເບິ່ງສະພາບການທາງຊ່າງເຮັດດີຂະໜາດພີ່ນ້ອງເອີຍ ທາງຊ່າງເພິ່ນ. ໂອເຄບໍ່? ງາມໆ ຄັກແລກເລີຍ. ໃສ່ຄົນຍູ້ພີ່ນ້ອງເອີຍ ຍູ້ວັດ. ອັນນີ້ກໍເປັນທັງແປ້ນທັງເສົາພີ່ນ້ອງເອີຍ ທີ່ທາງອັນບ່າວຫຼ້າອັນສັ່ງໄວ້ເນາະ. ຄືເຮົາຕ້ອງມາແທນນ້ອງເພິ່ນພີ່ນ້ອງເອີຍ ເພາະວ່າເອົາເສົາເພິ່ນໄປສາມເສົາ ເສົາອັນໃນໜ້າດຽວກັນເລີຍພີ່ນ້ອງເອີຍ ຄັບ ນັ້ນນະເນາະ. ນີ້ພີ່ນ້ອງເອີຍ ພາກັນໄປຫາໜໍ່ໄມ້ເນາະ ຊຸມເຈົ້າຊ້ຳນີ້. ໂດຍ. ນ້ອຍ ເປັນຈັ່ງໃດເຮືອນເຈົ້າງາມບໍ່? ງາມ. ໃນໃສເຮືອນນະ? ຊີ້ດູເຮືອນເຈົ້ານີ້. ງາມແມ່ນບໍ່? ໂດຍ. ດີໃຈບໍ່ໄດ້ເຮືອນໃໝ່? ດີໃຈ ເນາະ. ບາດນີ້ກໍໄດ້ຈ່າຍຄ່າໄມ້ເປັນທີ່ຮຽບຮ້ອຍແລ້ວເດີ. ໂດຍ. ອ້າວ ກໍເປັນຈຳນວນຢູ່ 7 ລ້ານພຸ້ນໃດ໋ພີ່ນ້ອງເອີຍເນາະ 7 ລ້ານ ແລ້ວກະມີທັງອັນນັ້ນນຳແດ່ພີ່ນ້ອງ. ມື້ເຊົ້ານີ້ກໍໄດ້ຈ່າຍຄ່າກັບເຂົ້າໃຫ້ຊ່າງນຳແດ່ເນາະ. ໂດຍ. ໂດຍ. ຊ່າງກໍບໍ່ມີກັບເຂົ້າກິນ ຈະເຮັດຈັ່ງໃດເນາະ. ໂດຍ. ກໍຈຳເປັນວ່າລະກໍໃຊ້ເງິນຂອງແມ່ຕູ້ນີ້ແຫຼະເດີ. ເອີຍ ກໍໃຊ້ຈ່າຍໄປເດີ. ເອົາ ກໍຄືວ່າຊ່າງຢາກເບີກເງິນນຳບໍ່? ໂດຍ. ໂດຍ ສະບາຍດີຊ່າງ ຄືວ່າແຫຼະເນາະ. ສະບາຍດີ. ຊິເບີກກ່ອນ 2 ລ້ານເນາະ. ເຈົ້າໆ. ມັນກໍບໍ່ໄດ້ຫຼວງບໍ່ໄດ້ຫຼາຍອີ່ຫຍັງພີ່ນ້ອງເອີຍ ກໍອາໄສເພິ່ນນີ້ແຫຼະ ອາໄສຊ່າງນະເດີ. ເຈົ້າໆ. ເອົາ ໃຫ້ເຈົ້ານັບເບິ່ງກ່ອນເງິນນີ້. ນັບເບິ່ງ. ໂດຍໆ ນັບເບິ່ງດູ. ເຈົ້າໆ. ນັບເບິ່ງດູ ໂຕນີ້ຄົບບໍ່? ໜຶ່ງ ສອງ ສາມ ຫ້າ ເຈັດ ແປດ ເກົ້າ 10. ຄົບເນາະ. ເອົາ 2 ລ້ານກ່ອນເນາະ. ເອົາໝົດເປັນຫຍັງ? ຮະ? ເອົາໝົດເປັນຫຍັງ? ຊິບໍ່ໂຕນໜີບໍ່ແຫຼະ? ໂອ້ຍ. ໂອ້. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນເນາະ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳ ຄືເກົ່າພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະມາຕິດຕາມເບິ່ງທາງຄອບຄົວອັນນ້ອງກັນຍາ ແລະ ນ້ອງລິນດາຄືເກົ່າເນາະພີ່ນ້ອງ. ທາງຊ່າງເພິ່ນກະເຮັດເຮືອນທາງປ້າລຸງເພິ່ນພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ເພິ່ນກໍພາກັນຍູ້ກັນຢູ່ນີ້. ເພິ່ນຍູ້ແລ້ວເພິ່ນກໍຊິຄ້ຳໄວ້ພີ່ນ້ອງເອີຍ. ນີ້ແຫຼະ ອັນນີ້ກໍຄືເກາະອອກມາໃໝ່ເນາະພີ່ນ້ອງເນາະ. ເບິ່ງສະພາບການຄືຈະຄືເລີຍນະ. ເບິ່ງສະພາບການທາງຊ່າງເຮັດດີຂະໜາດພີ່ນ້ອງເອີຍ ທາງຊ່າງເພິ່ນ. ໂອເຄບໍ່? ງາມໆ ຄັກແລກເລີຍ. ໃສ່ຄົນຍູ້ພີ່ນ້ອງເອີຍ ຍູ້ວັດ. ໂອ້ ໃຫຍ່ເຕີບເນາະ ເກາະມາແລ້ວເນາະ. ສະບາຍດີເດີ ເກາະມາແລ້ວກໍເຮັດບັກໃຫຍ່ໜຶ່ງບາດນີ້ເນາະ. ອໍ ພີ່ນ້ອງເອີຍເນາະ ຕ້ອງຂອບຄຸນ ຂອບຄຸນທາງອັນແມ່ຕູ້ເພິ່ນທີ່ຊ່ວຍເຫຼືອເນາະ. ໂດຍ ປ້າ ຄັກອີ່ຫຼີບາດນີ້ພີ່ນ້ອງເອີຍ. ເອົ້າ ບັດນີ້ກະຊິໄດ້ມາຮັບໄມ້ອີກເທື່ອໜຶ່ງເນາະ ທາງຊ່າງໄມ້ເພິ່ນກໍມາແລ້ວພີ່ນ້ອງ ລາກໄມ້ມາແລ້ວເນາະ. ໂດຍ ກະໄມ້ເປັນໄມ້ແປ້ນປູ ແລ້ວກໍໄມ້ເຊັນເດີ. ໂດຍ ເຊັນນີ້ເອົາມາເຮັດຕົງກໍໄດ້ຢູ່ດອກເນາະ. ໂດຍ ມັນໃຫຍ່ຢູ່ພີ່ນ້ອງເອີຍ. ໂດຍ ໂດຍ ເອົາ ດຽວຊິໃຫ້ເພິ່ນມາຮັບເອົາໄມ້ອີກພີ່ນ້ອງ. ພຸ້ນ ທາງໄມ້ມາແລ້ວເນາະ. ທາງຊ່າງໄມ້ເພິ່ນກໍມາ ມາແລ້ວເນາະ. ສະບາຍດີ ສະບາຍດີຊ່າງໄມ້. ໄປເອົາມາລົງເລີຍ ເອົາໄມ້ມາລົງເລີຍ. ພີ່ນ້ອງ ຊິໄດ້ຈ່າຍຄ່າໄມ້ພາຍໃນມື້ນີ້ແຫຼະພີ່ນ້ອງ ເພິ່ນມາສົ່ງເບິດແລ້ວ. ເອົາມາລົງນີ້ເລີຍນີ້. ແຕ່ວ່າເສົານະ ເອົາໄປຄືນນ້ອງອັນນ່າ ກັນຍາລິນດາເນາະ. ດຽວຊິຖາມຊ່າງເພິ່ນອີກວ່າເອົາໄມ້ອັນມາຈັກໂຕເນາະພີ່ນ້ອງເນາະ. ດຽວຊິສອບຖາມທາງຊ່າງເພິ່ນວ່າເພິ່ນເອົາໄມ້ອັນນ່ານ້ອງມາໃສ່ຈັກໂຕ ມັນບໍ່ພໍພີ່ນ້ອງເອີຍ ຕ້ອງເອົາມາໃສ່ກ່ອນເນາະ. ສະບາຍດີຊ່າງ. ອັນໄມ້ຈັກໂຕນະ? ໄມ້ຫັ້ນລວມໂຕ 5 ແມັດຫັ້ນ ຫ້າໂຕ. ຫ້າໂຕພຸ້ນ. ເຈົ້າ ເຈົ້າ ນີ້ເດ້ນີ້. ໂຕໃດ? ບໍ່ ໂຕນີ້ ນີ້ບໍ່? ກາດໄວ້ຊື່ໆ ເຈົ້າຫັ້ນເອົາແລ້ວກໍຫ້າໂຕນີ້ແຫຼະ ມື້ເທື່ອນີ້ຫັ້ນບໍ່ໄດ້ເອົາ ກໍເອົາລົງຄືນ. ອໍ ນີ້ ເອົາມາໃສ່ຈັກເສັ້ນທັງເບິດ? ໃສ່ໂຕຈິງຫັ້ນ ໜຶ່ງ ສອງ ອໍ ສອງເສັ້ນ ສາມເສັ້ນໜຶ່ງເນາະ. ເຈົ້າ ເຈົ້າ ໄມ້ 48 ແປ້ນຫັ້ນຫົກແຜ່ນ. ອໍ ໂອເຄ ໂອເຄ ເບິດເທົ່ານັ້ນເນາະ. ເຈົ້າ ເຈົ້າ ໂອ້ ແຄ່ສາມເສັ້ນກັບປັ້ນລົມປັ້ນຊາຍຊື່. ເຈົ້າ ເຈົ້າ ໂອເຄ ນັ້ນແຫຼະ ເຮົາກໍຊິໄດ້ສັ່ງມາແທນນ້ອງເພິ່ນຄືນເນາະພີ່ນ້ອງເນາະ. ໂດຍ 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 ເທົ່ານັ້ນໂຕໃສ່ແລ້ວ. ແຕ່ວ່າເປັນຫຍັງບັດນີ້ ໄມ້ມາແລ້ວ ຊິໃສ່ສະໜົວແລ້ວນີ້. ສະໜົວກໍຊິເອົາໄມ້ຕົວນີ້ແຫຼະ. ໄປເບິ່ງໄດ້ຢູ່ບໍ່? ໄປ ໄມ້ 48 ນີ້ແຫຼະ. ໄປເບິ່ງໄດ້ຢູ່ບໍ່? ຖ້າວ່າໄດ້ກໍເອົາໃສ່ໂລດເດີ. ກາງໜ້ອຍໜຶ່ງກໍໄດ້ຢູ່ດອກ ພໍນະ. ເປັນຫຍັງ ໄດ້ແລ້ວ ໃສ່ໄດ້ແລ້ວ ໃສ່ໄດ້ເນາະ. ໄດ້ແລ້ວ. ເອົາເສົາໄປໄວ້ກ່ອນເດີ. ເອົາເສົາໄປໄວ້ກ່ອນ. ເອົາ ໄດ້ ເພິ່ນເອົາໄມ້ມາລົງນີ້ແຫຼະ ເສົາມາໄວ້ ແປ້ນນຳແດ່ພີ່ນ້ອງເອີຍ. ສັ່ງພໍດີ 20 ປາຍແຜ່ນເນາະພີ່ນ້ອງເນາະ ມາປູໃຫ້ເພິ່ນເນາະ. ທັງເບິດນີ້ 7 ລ້ານຖ້ວນເນາະ. ໂດຍ ຈະລົດໃຫ້ 200,000 ໄດ້ເນາະ 260,000 ລົດນະເນາະ. ລົດໃຫ້ 260,000. ໂອ້ ຂອບໃຈເດີ. ໂອເຄ ເອົາ ກໍມີແຕ່ໄປເອົາລົງ. ອັນນີ້ກໍເປັນທັງແປ້ນທັງເສົາພີ່ນ້ອງເອີຍ ທີ່ທາງອັນບໍ່ລາອັນສັ່ງໄວ້ເນາະ. ຄືເຮົາຕ້ອງມາແທນນ້ອງເພິ່ນພີ່ນ້ອງເອີຍ ເພາະວ່າເອົາເສົາເພິ່ນໄປສາມເສົາ ເສົາອັນໃນໜ້າດຽວກັນເລີຍພີ່ນ້ອງເອີຍ ຄັບ ນັ້ນນະເນາະ. ນີ້ພີ່ນ້ອງເອີຍ ກະຂອບໃຈເດີທີ່ວ່າລົດໃຫ້ເນາະ ຕັ້ງວ່າ 200,000 ພີ່ນ້ອງເອີຍເນາະ. ທາງຊ່າງໄມ້ເພິ່ນກະແບບຖືວ່າໃຊ້ເພິ່ນປະຈຳຫັ້ນນະພີ່ນ້ອງເອີຍ ມີຫຍັງກະເນາະ ຫຍັງກະລົມກັນ ຊ່ອຍກັນເນາະພີ່ນ້ອງເນາະ. ເພິ່ນກະຕ່າງຊ່ອຍຄອບຄົວຄົນທຸກຍາກນຳແດ່ເນາະ. ພຸ້ນນ້ອງລິນດາກໍໄດ້ມາແລ້ວ. ສະບາຍດີ. ໂດຍ ສະບາຍດີລິນດາ. ເປັນຈັ່ງໃດ? ດີໃຈ. ດີໃຈເນາະ. ໂດຍ ດີໃຈ. ຄືວ່າເຮັດຮົ້ວເຮັດສວນໄປຮອດໃສແຫຼະ? ອັນມັດໄດ້ອັນນັ້ນໜ້າໜຶ່ງແລ້ວ. ມັດໜ້າໜຶ່ງແລ້ວ. ໂດຍ. ໂອ້ ມັດແລ້ວເນາະ. ໂດຍ. ພາກັນໄປພໍແລ້ວບໍ່ຮາວຫະ? ຍັງ. ຍັງບໍ່ໄດ້ພໍ. ໂດຍ. ພາກັນໄປຕັດຮາວມາໄວ້ໃໝ່ອີກເດີ. ໂດຍ ຕັດຮາວ. ຕັດຮາວ. ສະບາຍດີລູກ. ສະບາຍດີ. ກັນຍາ ກິນແລ້ວບໍ່ແກງໜໍ່ໄມ້ຫະ? ກິນແລ້ວ. ກິນແລ້ວເນາະ. ໂດຍ. ສະບາຍດີນ້ອງນ້ອຍ. ສະບາຍດີ. ພາກັນໄປຫາໜໍ່ໄມ້ເນາະ ຊຸມເຈົ້າຊ້ຳນີ້. ໂດຍ. ນ້ອຍ ເປັນຈັ່ງໃດເຮືອນເຈົ້າງາມບໍ່? ງາມ. ຢູ່ໃສເຮືອນນະ? ຊີ້ດູເຮືອນເຈົ້ານີ້. ງາມແມ່ນບໍ່? ໂດຍ. ດີນ້ອງເອີຍ ທາງແປ້ນເພິ່ນກໍຊິເອົາລົງແລ້ວບັດນີ້. ໂອ້ ເສົານີ້ໄມ້ຫຍັງຄືງາມແທ້ບັດນີ້? ຮະ? ໄມ້ເຊືອກ. ໄມ້ເຊືອກ ໂອ້ ສຸດຍອດ ແຂງ. ໂອ້ ໂອເຄ ແກ່ນເນາະ ຂອງແທ້ເລີຍພີ່ນ້ອງເອີຍ. ນີ້ໆໆ ມັກເລີຍ. ເອົາໄວ້ນີ້ແຫຼະ ເອົາໄວ້. ມັນຢູ່ໃນ ເອົາໄວ້ນີ້ແຫຼະ. ດຽວຈັກໜ້ອຍກະ ອັນນ່າ ທາງບ່າວພອນ ທາງອັນນ່າກະຊິພາກັນຍໍດອກເຮືອນນະ ບໍ່ຍາກດອກພີ່ນ້ອງເອີຍ. ແຕ່ວ່າບໍ່ຮູ້ວ່າ ທາງງົບນ້ອງກັນຍາລິນດານີ້ມີອີ່ຫຍັງແດ່ພີ່ນ້ອງເອີຍ. ດຽວຊິສອບຖາມບ່າວພອນອີກເນາະ ຮູ້ວ່າເພິ່ນໄດ້ຫຍັງແດ່ເນາະ. ເອົ້າ ນ້ອງລິນດາ ທາງບ່າວພອນນັ້ນ ມີງົບເຮັດເຮືອນແລ້ວບໍ່? ຍັງບໍ່ຮູ້ ເພິ່ນບໍ່ໄດ້ມາແຈ້ງຂ່າວດີເຈົ້າບໍ່? ແຕ່ໄດ້ຂ່າວຄືວ່າ ມີຂ່າວ ເພິ່ນວ່າໄດ້ຍິນວ່າອ້າຍບໍ່ຈິດແຊັດມາຫາອ້າຍບ່າວພອນ ບໍ່? ເພິ່ນວ່າຈັ່ງໃດ? ບໍ່ຮູ້. ມີບໍ່ງົບຄ່າສ້າງນີ້? ຄືວ່າບໍ່ມີເນາະ. ບໍ່ມີ ບໍ່ມີ ແລ້ວກະຫຼັງຄາກະບໍ່ມີເນາະ ວົງກົບບານປະຕູກະບໍ່ມີ ພີ່ນ້ອງເອີຍເນາະ. ທາງນ້ອງລິນດາກະໄດ້ ໂອ້ຍ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ. ວິງວອນຜູ້ໃຫຍ່ ພີ່ນ້ອງເອີຍ ຜູ້ທີ່ສົງສານລູກກຳພ້າ ຖ້າຢາກຊ່ອຍເຫຼືອໃນຄ່າສ້າງ ພີ່ນ້ອງເອີຍເນາະ. ງົບຄ່າສ້າງນີ້ກະບໍ່ມີເນາະ ກະຊິປະມານ ເຮືອນນີ້ປະມານອັນ 7 ຄູນ 6 ອີ່ຫຍັງນີ້ແຫຼະພີ່ນ້ອງ ມັນກໍບໍ່ໃຫຍ່ດອກ. ງົບຄ່າສ້າງກໍຊິສ່ຳບ້ານນ້ອງແນນນາເນາະ ຊິປະມານ 17 18 ລ້ານ 18 ລ້ານ ພີ່ນ້ອງເອີຍ. ງົບຄ່າສ້າງນີ້ກໍໄດ້ເນາະ ຊິປະມານລາຄາເທົ່ານີ້ແຫຼະ. ແຕ່ວ່າຄ່າອັນອາໂຣຊິງອີ່ຫຍັງນີ້ ປະມານມັນກໍຊິຖືກ 7 8 ລ້ານເນາະ ແລ້ວກໍຄ່າວົງກົບບານປະຕູນີ້ ມັນກໍຊິຖືກຢູ່ປະມານ 6 7 ລ້ານຄືກັນ ພີ່ນ້ອງເອີຍ ຊິປະມານນີ້ແຫຼະເນາະ. ກະຮຽບຮ້ອຍແລ້ວ ເພາະວ່າໄມ້ເພິ່ນນີ້ມີຄົບໄວ້ແລ້ວ ໄມ້ນີ້ເນາະ ພີ່ນ້ອງເນາະ ໄມ້ເຮືອນໄມ້ຊານເພິ່ນນີ້ເນາະ ຂອງອັນທາງນ້ອງອັນລິນດາ ພີ່ນ້ອງເອີຍເນາະ. ອັນນີ້ກໍຄືເອົາມາແທນເພິ່ນ ພີ່ນ້ອງເອີຍ ເອົາໄມ້ມາແທນເພິ່ນ ເພາະວ່າໃຊ້ໄມ້ຂອງອັນທາງອັນນ້ອງລິນດາກັນຍານີ້ໄປໃສ່ເຮືອນຂອງລຸງເພິ່ນ ມັນບໍ່ທັນເນາະ ພີ່ນ້ອງ. ມື້ວານນີ້ທາງຊ່າງເພິ່ນຢາກເຮັດ ກໍເລີຍເອົາໂຕນີ້ໄປກ່ອນເນາະ ກໍເລີຍສັ່ງມາແທນເພິ່ນເລີຍໂຕນີ້ເນາະ ມາແທນເພິ່ນ. ແຕ່ວ່າແປ້ນຫົກແຜ່ນ ພີ່ນ້ອງເອີຍ ສອງ ສີ່ ຫົກ ຫົກແຜ່ນ ແລ້ວກໍໄມ້ເສັ້ນອີກສອງໂຕ ພີ່ນ້ອງເອີຍ. ຊິໄດ້ສັ່ງມາໃໝ່ຮອບໜ້າ ພີ່ນ້ອງ ຊິໄດ້ເອົາມາແທນເພິ່ນເນາະ ນີ້. ແຕ່ວ່າເລື່ອງງົບເຮືອນຂອງເຈົ້ານີ້ກະ ຟັງເວົ້າແລ້ວນີ້ກະຍັງບໍ່ມີດອກເນາະ. ໂດຍ ຍັງບໍ່ມີ. ເອົາ ກະນີ້ແຫຼະ ທາງອັນບໍ່ຫຼ້າກະຊິ ຈັ່ງໃດກະຊິໃຫ້ເຮືອນປ້າກັບລຸງເຈົ້າເສັດແລ້ວ ຈັ່ງຊິມາ ອັນນ່າ ອັບເດດເລື່ອງເຮືອນເຈົ້າເດີ. ໂດຍ ເນາະ ພີ່ນ້ອງເອີຍ ຜູ້ໃຫຍ່ທ່ານໃດທີ່ພໍທີ່ຈະຊ່ວຍເຫຼືອນ້ອງໆເພິ່ນໄດ້ກະຍິນດີຄືເກົ່າ ພີ່ນ້ອງເອີຍ ຍິນດີເປັນສະພານບຸນໃຫ້ເນາະ. ທາງຄອບຄົວປ້າລຸງນີ້ກະ ຖ້າບໍ່ມີແມ່ຕູ້ກະຄືຊິບໍ່ໄດ້ ພີ່ນ້ອງ ຈັກຊິເຮັດຈັ່ງໃດເນາະ. ກະຕ້ອງຂອບບຸນຂອບຄຸນທາງແມ່ຕູ້ເດີເນາະ ທີ່ເອັນດູເມດຕາສົງສານເນາະ ກະລຸນາ ອັນນ່າ ຄອບຄົວນີ້ ພີ່ນ້ອງເອີຍ ໃຫ້ມີບ່ອນຢູ່ບ່ອນອາໄສອີກຄັ້ງໜຶ່ງ. ໂຕເກົ່າກະຄືເປ່ເພເຊແຮງເນາະ ຈັກຊິວ່າຈັ່ງໃດ. ບໍ່ຫຼ້າກະຍັງຊິຈ່າຍອັນຄ່າສັງກະສີອີກ ຈັກໜ້ອຍຊິໄດ້ໄປຊື້ສັງກະສີອີກ ພີ່ນ້ອງເອີຍ ມາໃຫ້ເພິ່ນ ແລ້ວກະຊິໄດ້ຈ່າຍຄ່າໄມ້ອີກ 7 ລ້ານ. ສັງກະສີນີ້ມັນກະຊິຖືກຢູ່ປະມານລ້ານປາຍ ພີ່ນ້ອງເອີຍເນາະ. ເພິ່ນກະຊິໄປເອົາໄມ້ລົງພຸ້ນ ເອົາໄມ້ແປ້ນລົງຢູ່ຫັ້ນເນາະ. ທາງຊ່າງເພິ່ນກະຊິເຮັດເລີຍ ພີ່ນ້ອງເອີຍ ເອົາລົງແລ້ວກະຊິໄດ້ຈ່າຍຄ່າໄມ້ເນາະ. ໄມ້ແປ້ນ ແປ້ນປູ. ເອົາລົງນັ້ນນີ້ແຫຼະ ໃຫ້ເຂົາເຮັດເລີຍນີ້ ຕະໜ້ານີ້ກໍໄດ້ນີ້. ຕະໜ້ານີ້ກໍໄດ້ ເຂົາເຮັດເລີຍ. ແປ້ນປູໂຕນີ້ເດີ. ໂດຍ ນີ້ ອໍ ໂຕນັ້ນແປ້ນແອ້ມເນາະ ແປ້ນແອ້ມເຂົາເນາະ. ອໍ ໂຕນີ້ແປ້ນປູມັນໜາ ພີ່ນ້ອງເອີຍ. ໂອ້ ໜາດີນີ້. ເປັນຕັບງາມອີ່ຫຼີ ພີ່ນ້ອງເອີຍ. ເປັນຕັບເລີຍ ພີ່ນ້ອງເອີຍນີ້ ງາມເນາະ. ຄັກ ອີ່ຫຼີພີ່ນ້ອງເອີຍ ແປ້ນປູເພິ່ນ. ອັນນີ້ຊິກົບຢູ່ບໍ່? ບໍ່ມີກົບແລ້ວກໍໃສ່ແບບນີ້ ໃສ່ເລີຍໄດ້ກໍໄດ້ເນາະ. ໂດຍ. ມັນງາມຢູ່ແລ້ວເນາະ. ໂດຍ. ແປ້ນອັນນ່າໂຮງເລື່ອຍເນາະ ບໍ່ເປັນຫຍັງ. ກໍດີແຫຼະ. ແປ້ນໂຮງງານ. ໂດຍ. ມັນກໍເດ້ ໜ້າມັນກໍລຽບດີເນາະ. ໂດຍ. ກົບກັບໄຟກໍບໍ່ມີ ຫຍັງກໍບໍ່ມີ ກໍມັນ ໄຟຟ້າກໍບໍ່ມີເນາະ. ໂດຍ. ໄຟຟ້າກໍບໍ່ມີ ຫຍັງກໍບໍ່ມີ ບໍ່ກົບມັນກໍໄດ້ເພິ່ນວ່າ. ໂດຍ. ໃຊ້ໄດ້ຢູ່ເນາະຊ່ຳນີ້. ໂດຍ. ໂອ້ຍ ດີໃຈນຳພີ່ນ້ອງເອີຍ ດີໃຈນຳເພິ່ນເດີ ສູ້ໆເດີ. ໂດຍ. ພີ່ນ້ອງເອີຍ ໄດ້ຊ່ຳນີ້ກໍດີມົກດີໃຈນຳ. ໂດຍ. ເນາະ. ຖ້າເຮົາບໍ່ມີກໍຈັກຊິວ່າຈັ່ງໃດແຫຼະ ອັນນີ້ຍັງວ່າໄດ້ແລ້ວເນາະ. ໂດຍ. ມີຜູ້ໃຫຍ່ທີ່ໃຫ້ໂອກາດເນາະ. ໂດຍ. ແລ້ວກໍຍື່ນມືເຂົ້າມາຊ່ວຍ ກໍຄືແມ່ຕູ້ຫັ້ນແຫຼະ. ໂດຍ. ເນາະ ເພິ່ນບໍ່ເຄີຍອັນນ່າ ຊິປະຕິເສດໃຜພີ່ນ້ອງ ຖ້າເພິ່ນ ໂດຍ ໂດຍ ເຫັນແລ້ວເນາະ. ໂດຍ. ເພິ່ນກະຈັກເປັນຫຍັງພີ່ນ້ອງເອີຍ ເພິ່ນ ຖ້າວ່າເນາະ ພໍ້ຄົນທີ່ອັນນ່າ ແບບວ່າເປັນຕາຊ່ວຍເນາະ ຫຼືວ່າອັນນ່າ ຄົນທຸກຍາກເນາະ ທີ່ວ່າຖືກສະໂຫຼກກັບເພິ່ນ ເພິ່ນກະເອັນດູເມດຕາສົງສານເນາະ ຄືເຈົ້ານີ້ເນາະ. ໂດຍ. ກໍເລີຍຍື່ນມືເຂົ້າມາຊ່ວຍນີ້ແຫຼະ ຈັກຊິເຮັດຈັ່ງໃດພີ່ນ້ອງເອີຍເນາະ. ຖ້າບໍ່ຊ່ວຍກໍບໍ່ມີບ່ອນຢູ່ນີ້ແຫຼະພີ່ນ້ອງເອີຍເນາະ. ຈັກຊິວ່າຈັ່ງໃດ. ເອົາ ດີກະດີໃຈ ເວລາກໍຊິໄດ້ຈ່າຍຄ່າເສົາຄ່າແປ້ນຫຍັງເພິ່ນ ລວມເບິດແລ້ວກໍພໍດີ ຕົວໄມ້ເກົ່ານຳແດ່. ໂດຍ. ຊິສັ່ງມາກໍພໍດີ 7 ລ້ານເດີ. ໂດຍ. ແລ້ວກໍຊິໄປຊື້ສັງກະສີອີກ ສັງກະສີຊິມຸງ 12 ແຜ່ນເນາະ. ໂດຍ. 12 ແຜ່ນນີ້ຄືຊິຖືກອີກປະມານ 7-8 ແສນເດີ. ໂດຍ. 7-8 ແສນ ແລ້ວກໍຊິໄດ້ອັນນ່າ ຈ້າງຄ່າສ້າງນຳແດ່ ກໍພໍດີເບິດເລີຍເດີເງິນເດີ. ໂດຍ ໂດຍ. ເງິນ 10 ລ້ານກວ່າ 12 13 ລ້ານ 12 ລ້ານເນາະ ກໍຊິຈ້າງຄ່າສ້າງນຳເນາະ ພີ່ນ້ອງເອີຍ. ໃຫ້ແມ່ຕູ້ເພິ່ນກໍຝາກມາໄວ້ເນາະ ໃຫ້ວາລາຊ່ວຍເຫຼືອຊຸມເຈົ້ານີ້ແຫຼະເນາະ. ເປັນຈັ່ງໃດບາດນີ້? ດີໃຈ ດີໃຈຫຼາຍ. ລູກຫຼານເຫັນໄມ້ ໂດຍ ດີໃຈ ເພິ່ນ ຕອນນີ້ເພິ່ນເບິ່ງເຈົ້າຢູ່ເດີ. ໂດຍ. ເບິ່ງແລ້ວອັນນ່າ ຊິເຮັດຈັ່ງໃດບາດນີ້ ໃຫ້ເພິ່ນເບິ່ງຊຸມເຈົ້າແຫຼະ ຊຸມເຈົ້າຊິຕອບບຸນແທນຄຸນເພິ່ນຈັ່ງໃດບາດນີ້? ຂອບອົກຂອບໃຈ ຂອບຄຸນ ທີ່ວ່າ ຄັນບໍ່ມີຫຍັງກະທຸກຢ່າງເນາະ ກະມີແຕ່ມື 10 ນິ້ວແຫຼະເດີ 10 ນິ້ວແຫຼະ ໄດ້ກາບໄຫວ້ ກາບ ອັນນ່າ ຂອບຄຸນເພິ່ນເດີ ມື 10 ນິ້ວເດີ. SA ຢູ່ປະເທດສະຫະລັດອາເມລິກາເນາະ. ໂອ້ ແມ່ຕູ້ເດີ ເວົ້າໃຫ້ມັນຊັດ ແມ່ຕູ້ USA USA ແລະກະໃຫ້ເພິ່ນກະຢູ່ດີມີແຮງ ໄດ້ມາເຫັນວ່າສະພາບລູກສະພາບຫຼານ ບຸນຄຸນທີ່ເພິ່ນມາຝາກໃຫ້ແລ້ວ ໃຫ້ເພິ່ນອາຍຸຂວັນຍືນເນາະ. ໂດຍ ໂດຍ ໂດຍ. ໄດ້ບັດໜ້າໃຫ້ໄດ້ກວ່ານີ້ອີກເພິ່ນ ໂດຍ ໄດ້ຫາເງິນ ເນາະ ໃຫ້ກວ່າເກົ່າ ເດີ ຟັງເດີ ຊິເວົ້າເດີ. ໂດຍ. ຄືທາງແມ່ຕູ້ເພິ່ນຝາກມາບອກວ່າ ເພິ່ນບໍ່ໄດ້ຕ້ອງການອີ່ຫຍັງຈາກຊຸມເຈົ້າເດີ. ໂດຍ. ຂໍໃຫ້ຊຸມເຈົ້າຕັ້ງໃຈຊ່ວຍເຫຼືອຄົນເນາະ ແລ້ວກະເປັນຄົນດີຕໍ່ໄປເດີ. ໂດຍ. ເປັນຄົນດີຕໍ່ສັງຄົມເດີ. ບໍ່ຕ້ອງໄປສ້າງຄວາມເດືອດຮ້ອນໃຫ້ໃຜ ຫາຢູ່ຫາກິນແບບບໍລິສຸດເດີ. ໂດຍ. ເນາະ ເບິ່ງແຍງລູກຫຼານເພິ່ນກໍດີໃຈສ່ຳນີ້ນະເດີ. ເພິ່ນບໍ່ໄດ້ຫວັງອີ່ຫຍັງຕອບແທນ. ໂດຍ. ແລ້ວກະສິ່ງທີ່ເພິ່ນໃຫ້ທຸກໆຄົນໄປ ເພິ່ນເຫັນຄລິບ ເພິ່ນຕິດຕາມມາຕະຫຼອດເນາະ. ຖ້າເພິ່ນຕິດຕາມເນາະ ຫຼືວ່າເພິ່ນເບິ່ງຄລິບ ເພິ່ນກໍບໍ່ໄດ້ປະຄລິບທຸກໆຄລິບຈາກທາງຊ່ອງບ່າວຫຼ້າເນາະ ຫຼືວ່າຜູ້ໃຫຍ່ໃຈດີທຸກໆທ່ານ. ເພິ່ນເຫັນເບິດພຶດຕິກຳແຕ່ລະຄົນເນາະ ຖ້າໃຜເປັນຄົນດີ ໃຜເປັນຄົນບໍ່ດີ. ໂດຍ. ແມ່ນບໍ່? ຖ້າເພິ່ນຊ່ວຍໄປແລ້ວເປັນຄົນດີ ແປວ່າຕັ້ງໃຈເຮັດ ທຳມາຫາຢູ່ຫາກິນ ເພິ່ນແຮ່ງດີໃຈນຳອີກ. ໂດຍ. ມີຫຍັງເດືອດຮ້ອນຂ້າງໜ້າເນາະ ຖ້າອັນນ່າ ຂ້າງໜ້າເພິ່ນກະອາດຊິຊ່ອຍໄດ້ ແຕ່ວ່າອັນເພິ່ນເບິ່ງແລ້ວ ອັນນ່າ ເວົ້າງ່າຍໆຄື ອັນເຮັດໃຫ້ເພິ່ນຜິດຫວັງຫັ້ນນະເນາະ. ໂດຍ ເພິ່ນກະ ໂອ້ຍ ຄືຊິບໍ່ໄດ້ຊ່ອຍນະ ເວົ້າງ່າຍໆຊະ. ໂດຍ ແຕ່ອັນນີ້ກະຢາກໃຫ້ຊຸມເຈົ້າ ອັນນ່າ ຕັ້ງໃຈເດີ. ໂດຍ ໂດຍ. ສູ້ຕໍ່ໄປ. ເພິ່ນຊ່ອຍສ່ຳນີ້ ກະຄືວ່າເປັນການບັນເທົາທຸກ ສາທຸ ມີເຮືອນ ມີບ່ອນຢູ່ ແລ້ວກະ ສາທຸ ຕັ້ງໃຈເຮັດຫາຕໍ່ໄປເດີ. ໂດຍ. ສູ້ຕໍ່ໄປ. ສາທຸ ໂອເຄເນາະ ສາທຸ ເຮົາກະດີມົກດີໃຈ ດຽວກະຊິຈ່າຍຄ່າອັນໄມ້ເພິ່ນກ່ອນເດີ ໄປ ໂດຍ ໄປນັບເງິນນຳກັນຢູ່ພຸ້ນ. ໂດຍ ພີ່ນ້ອງເພິ່ນກໍເອົາໄມ້ຂຶ້ນ ເພິ່ນຊິໄປສົ່ງໄມ້ຕໍ່ອີກເນາະ ພີ່ນ້ອງເນາະ. ເອົາ ບາດນີ້ເນາະ ພີ່ນ້ອງ ທາງວາລາກະຈະໄດ້ຈ່າຍເງິນຄ່າສ້າງກ່ອນ ເອີຍ ຄ່າໄມ້ເນາະ ສ້າງໄມ້ນີ້ແຫຼະ ພີ່ນ້ອງເອີຍ. ທັງເບິດກະ ຄືເຮົາເວົ້າກັນ 7 ລ້ານເຕັມເນາະ. ໂດຍ. ວ່າຊິຂໍໃຫ້ເພິ່ນຫຼຸດ ເພິ່ນຄືຊິບໍ່ຫຼຸດອີກແລ້ວ ມື້ວານເພິ່ນຫຼຸດໃຫ້ໃໝ່ຢູ່ເນາະ. 7 ລ້ານ ພີ່ນ້ອງເອີຍ ນີ້ ໄປເບີກເງິນມາແລ້ວນີ້ ຍັງບໍ່ທັນໄດ້ໃຊ້ຈັກກີບເລີຍ ທັນໄດ້ຈົກອອກມາເລີຍນີ້ ພີ່ນ້ອງເອີຍເນາະ. ດຽວຊິນັບໃຫ້ເພິ່ນກ່ອນເນາະ ພີ່ນ້ອງເນາະ. ມື້ເຊົ້ານີ້ກໍໃຊ້ຄ່າອັນ ອີ່ຫຍັງ ຄ່າປາໄປເນາະ ແລ້ວກໍຄ່າຕະປູນຳ ພໍດີເປັນ 210,000 ພີ່ນ້ອງເອີຍ. ເອົາ 7 ລ້ານ ພີ່ນ້ອງເອີຍ ດຽວຊິນັບໃຫ້ເພິ່ນກ່ອນ. ໂອເຄ ພີ່ນ້ອງເອີຍ ທາງວາລາກໍຊິມອບເງິນໃຫ້ເພິ່ນນັບເລີຍເນາະ. ເອົາ ອັນນີ້ 7 ລ້ານເດີ. ເອົາ ນັບເບິ່ງເດີ. ເອົາ ໃຫ້ເຈົ້າຈັບກ່ອນ ຈັບຊ່ອຍລາວ ນັບຊ່ອຍລາວແດ່. ນັບຊ່ວຍກໍໄດ້. ນັບເອົາ ນັບເບິ່ງ. ຄືວ່າຊ່າງກໍຢາກເບີກເງິນບໍ່? ໂອເຄ ພີ່ນ້ອງເອີຍ ຊິໃຫ້ເພິ່ນເບີກ. ເຮົາເວົ້າກັນເທົ່າໃດນະ? ເຮົາເວົ້າກັນລາຄານີ້ເທົ່າໃດນະ? ອັນນີ້ເນາະ 3 ລ້ານ. ໂອເຄ ໂອ້ຍ ຂອບຄຸນ ຂອບຄຸນຫຼາຍໆ ລົດໃຫ້ເພິ່ນແດ່ເດີ ທາງອັນ ໂອ້ຍ ພີ່ນ້ອງເອີຍ ມັນກະບໍ່ໄດ້ຫຼາຍອີ່ຫຍັງດອກພີ່ນ້ອງ ເງິນ 3 ລ້ານ. ອັນນີ້ກະຄືເພິ່ນຕ່າງມາຊ່ອຍເນາະ ມາຊ່ອຍຄືທາງອາຈານເພິ່ນເນາະ ກໍຄືວ່າມາຊ່ອຍພໍ່ລ້ຽງເນາະ. ໂອ້ຍ ດີມົກດີໃຈນຳເດີ ຕ່າງຊ່ອຍເຫຼືອກັນເດີ. ກະຂໍໃຫ້ເຈົ້າໄດ້ບຸນກຸສົນຫຼາຍໆເດີ. ຊ່ອຍເຫຼືອກໍຄືວ່າອາຈານກະຄືວ່າປິ່ນປົວຄົນໃນຄອບຄົວເຈົ້າວ່າຊີ້ບໍ່? ເຈົ້າ. ໂອ້ ກໍເລີຍລ້ຽງ ອັນນ່າ ພໍ່ລ້ຽງ ເປັນພໍ່ລ້ຽງ. ໂອ້ ແບບວ່າເພິ່ນປິ່ນປົວເນາະ ນ້ອຍນີ້ແຫຼະ ເພິ່ນປົວ. ໂອ້ ເຂົ້ານຳເພິ່ນນີ້ແຫຼະ. ໂອ້ ເຂົ້າທຳເຂົ້າຫຍັງນຳເພິ່ນເນາະ. ເຈົ້າ. ມາປົວນຳເພິ່ນເນາະ. ເຈົ້າ ເຈົ້າ. ໂອ້ ເປັນອີ່ຫຍັງລູກຕະກີ້ ຫັ້ນ? ເປັນຫຼອຍ ເປັນທຸກປະເພດນະ. ດີແລ້ວບໍ່? ດີແລ້ວ ດຽວນີ້ ເອົາແລ້ວ ໄປເປັນແລ້ວ ປາກໄດ້ໄປເປັນ. ຍ່າງບໍ່ໄດ້ຊ້ຳ ຕະກີ້ຫັ້ນ ຕະກີ້ຍ່າງບໍ່ໄດ້ ເອົານຳພໍ່ລ້ຽງນີ້ກະ ໂອ້ ໄດ້ຍ່າງແລ້ວ ຫັ້ນເດ. ໂອ້ຍ ກະຕ່າງຊ່ອຍເພິ່ນເດີ. ເຈົ້າ ເຈົ້າ ເຈົ້າ. ຄັນແມ່ນຄົນອື່ນເຂົາກໍບໍ່ໄດ້ເອົາດອກເນາະ ໃນລາຄາ 3 ລ້ານຫຍັງປະມານນີ້ ພີ່ນ້ອງເອີຍເນາະ. ເຈົ້າ ເຈົ້າ. ອັນນີ້ກໍຄືທາງວາລາກໍຂໍໃຫ້ເພິ່ນຊ່ວຍນີ້ແຫຼະເນາະ ງົບເຮົາກໍບໍ່ຫຼາຍ ຈັກຊິວ່າຈັ່ງໃດເນາະ. ນີ້ກໍທາງຊ່າງນີ້ກໍຂໍນຳເພິ່ນຄືກັນ ອັນນີ້ຂໍໃຫ້ເພິ່ນຫຼຸດ ຈັກຊິວ່າໃດ ຕ່າງຄົນຕ່າງຫຼຸດໃຫ້ກັນເດີເນາະ. ກໍສົງສານຄອບຄົວນ້ອງລິນດານີ້ແຫຼະ ພີ່ນ້ອງເອີຍ ຜູ້ເປັນລູກກຳພ້ານີ້ແຫຼະເນາະ. ແລ້ວກໍທາງອັນລຸງເພິ່ນນີ້ກໍໄດ້ອານິສົງນຳນ້ອງເພິ່ນເນາະ ມາຢູ່ຫຍັງເນາະ ກະນ້ອງກະໜ້າສົງສານເນາະ ນ້ອງລິນດາ ກັນຍາເນາະ. ເຈົ້າກະລົດ 260,000 ເນາະ. ເອົາ ກໍຂໍໃຫ້ເຈົ້າໄດ້ບຸນເດີຊ່າງເອີຍ ໃຫ້ໄດ້ບຸນໄດ້ກຸສົນຫຼາຍໆເດີ. ເອົາບຸນນຳ ເອົາທານນຳກັນເນາະ. ເອົາ ຈັ່ງໃດກະ ຂອບອົກຂອບໃຈຫຼາຍໆ ຄົບເນາະ. ຫຼືວ່າມັນເຫຼືອ ວ່າກໍບອກຂ້ອຍແດ່. ຄົບ. ຖ້າຊິບໍ່ບອກກັນເລີຍຄັບ ມັນເຫຼືອກັບເນາະ. ເອົາ ອັນ ຂອບໃຈອີກຄັ້ງໜຶ່ງເນາະ. ຂອບໃຈຫຼາຍໆ ຊິເມືອກັນໄດ້ບັດນີ້. ໂອເຄເນາະ ມື້ແລງເຈີກັນເນາະ ພີ່ນ້ອງເອີຍ. ຕັດພາບມາຢູ່ທາງອັນຄອບຄົວອັນນ້ອງລິນດາ ປ້າລຸງເພິ່ນຄືເກົ່າເນາະ. ໂດຍ. ບາດນີ້ກໍໄດ້ຈ່າຍຄ່າໄມ້ເປັນທີ່ຮຽບຮ້ອຍແລ້ວເດີ. ໂດຍ. ເອົາ ກໍເປັນຈຳນວນຢູ່ 7 ລ້ານພຸ້ນເດ້ພີ່ນ້ອງເອີຍເນາະ 7 ລ້ານ. ແລ້ວກໍມີທັງອັນນັ້ນນຳແດ່ພີ່ນ້ອງ. ມື້ເຊົ້ານີ້ກໍໄດ້ຈ່າຍຄ່າກັບເຂົ້າໃຫ້ຊ່າງນຳແດ່ເນາະ. ໂດຍ. ໂດຍ. ຊ່າງກໍບໍ່ມີກັບເຂົ້າກິນ ຈະເຮັດຈັ່ງໃດເນາະ. ໂດຍ. ກໍຈຳເປັນວ່າລະກໍໃຊ້ເງິນຂອງແມ່ຕູ້ນີ້ແຫຼະເດີ. ເອີຍ ກໍໃຊ້ຈ່າຍໄປເດີ. ເອົາ ກໍຄືວ່າຊ່າງຢາກເບີກເງິນນຳບໍ່? ໂດຍ. ໂດຍ ສະບາຍດີຊ່າງ ຄືວ່າແຫຼະເນາະ. ສະບາຍດີ. ຊິເບີກກ່ອນ 2 ລ້ານເນາະ. ເຈົ້າ ເຈົ້າ. ມັນກໍບໍ່ໄດ້ຫຼວງບໍ່ໄດ້ຫຼາຍອີ່ຫຍັງພີ່ນ້ອງເອີຍ ກໍອາໄສເພິ່ນນີ້ແຫຼະ ອາໄສຊ່າງນະເດີ. ເຈົ້າ ເຈົ້າ. ເອົາ ໃຫ້ເຈົ້ານັບເບິ່ງກ່ອນເງິນນີ້. ນັບເບິ່ງ. ເຈົ້າ ເຈົ້າ. ໂດຍ ໂດຍ ນັບເບິ່ງດູ. ເຈົ້າ ເຈົ້າ. ນັບເບິ່ງດູ ໂຕນີ້ຄົບບໍ່? ໜຶ່ງ ສອງ ສາມ ຫ້າ ຫົກ ເຈັດ ແປດ ເກົ້າ 10. ຄົບເນາະ. ເອົາ 2 ລ້ານກ່ອນເນາະ. ເອົາໝົດເປັນຫຍັງ? ຮະ? ເອົາໝົດເປັນຫຍັງ? ຊິບໍ່ໂຕນໜີບໍ່ແຫຼະ? ໂອ້ຍ ໂອ້ ເອົາໝົດແລ້ວນະ ມັນກະເທີນ ມັນ ມັນກະເທີນແຫຼະເນາະ. ຊິເບີກບວກນັ້ນນະ. ໂອ້ ສະນະເອົາໝົດ. ໂອ້ຍ ໜ້ອຍດຽວໜຶ່ງພີ່ນ້ອງເອີຍ ນີ້ມັນກໍບໍ່ໄດ້ຫຼວງຫຼາຍເນາະ. ສອງ ເອົາ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຂອບຄຸນ. ທີ່ຈິງມັນກະ ອັນນ່າ ແບ່ງກັນກໍບໍ່ໄດ້ພໍຫຼວງຫຼາຍອີ່ສັງເນາະ. ໂອ້ຍ ເອັນດູ ເມດຕາຊ່າງຄືກັນເດີ. ທາງເຮົາກໍບໍ່ຫຼາຍ ຈັກເຮັດຈັ່ງໃດເດີ. ໂດຍ ຕ່າງຊ່ວຍເຫຼືອກັນເນາະ. ເຈົ້າ ເຈົ້າ. ໂອ້ ພີ່ນ້ອງເອີຍເນາະ ເອົາ ຂໍໃຫ້ໄດ້ບຸນກຸສົນຫຼາຍໆ. 90 ຄົບແລ້ວ. ໃຫ້ໄປເລີຍຊະເນາະ. ໄວ້ໃນກ່ອນຈະຕົກເຊັ່ນຍັງເຊັ່ນເຮືອນນະ ຈັກໜ້ອຍຈັ່ງຂ້ອຍຊິແບ່ງໃຫ້ຈຸນັ້ນແດ່. ເອົາໄວ້ໃຫ້ເພິ່ນ ເອົາໄວ້ໃນ ເອົາໄວ້ນຳເພິ່ນ. ອໍ ຝາກໄວ້ເນາະ. ຝາກໄວ້ຈັກໜ້ອຍ ຝາກໄວ້ແລ້ວ ອັນນີ້ນະ ຝາກໄວ້ຈັກໜ້ອຍແລ້ວຊິຈ່າຍເລີຍນະ. ອໍ ຍັງຊິເຮັດເຮືອນ. ຍັງຊິເຮັດເຮືອນ ຍັງຊິເຮັດອັນນີ້ ໄວ້ໃນຖົງຈັກໜ້ອຍມັນເຫ່ຍ. ອໍ ຍັງຊິເຮັດເຮືອນເນາະ. ຄືໝາຍຄວາມວ່າເພິ່ນຢ້ານມັນປິວໄປທາງອາກາດ ວ່າລົມມັນແຮງ ພີ່ນ້ອງເອີຍ ເຮັດເຮືອນປິວອອກກະຫັ້ນເນາະ ຊິບໍ່ໄດ້ເງິນໃສ່ໄດ້ດອກບາດນີ້. ເອົາ ເຮົາກໍເຂົ້າໃຈແລ້ວ ພີ່ນ້ອງເອີຍເນາະ. ຂອບຄຸນ ຂອບຄຸນ. ເອົາ ບາດນີ້ກະເນາະ ທ້າຍຄລິບກໍຊິບໍ່ມີຫຍັງຫຼາຍ ພີ່ນ້ອງເອີຍເນາະ ກະຊິໃຫ້ທາງອັນຄອບຄົວ ອັນທາງປ້າກັບລຸງ ອັນນ້ອງລິນດາ ກັນຍາເດີ ຂອບບຸນຂອບຄຸນທາງຜູ້ໃຫຍ່ເພິ່ນເດີ ຜູ້ທີ່ອຸປະຖຳຄ້ຳຊູໃນມື້ນີ້ກະເນາະ ເປັນທາງອັນແມ່ຕູ້ຈາກ USA ເດີ ຜູ້ທີ່ເພິ່ນເມດຕາເອັນດູແມ່ສົງສານເນາະ ຄອບຄົວຊຸມເຈົ້າເນາະ ກະຖືວ່າເປັນບຸນຂອງຊຸມເຈົ້າແຫຼະເດີ ທີ່ເພິ່ນໄດ້ມາຊ່ອຍເນາະ. ຖ້າບໍ່ມີອັນເພິ່ນເນາະ ກະຄືຊິບໍ່ໄດ້ໃດ໋. ບໍ່ໄດ້. ໂດຍ. ຄືວ່າເພິ່ນຄົນຕັ້ງອັນເປັນພັນເປັນໝື່ນຄົນເນາະ ເບິ່ງແລ້ວກະເພິ່ນກະເລືອກຊ່ອຍເນາະ. ໂດຍ. ຄິດເບິ່ງຄົນຕັ້ງຫຼາຍໝື່ນເນາະ. ໂດຍ. ກະມີເພິ່ນຍື່ນມືເຂົ້າມາຊ່ອຍ. ສາທຸ. ເນາະ ແລ້ວຈັກຊິເຮັດຈັ່ງໃດພີ່ນ້ອງເອີຍ ຄົນອື່ນກະ ເພິ່ນກະເບິ່ງຄລິບຄືກັນເນາະ. ໂດຍ. ແຕ່ເພິ່ນກະບໍ່ມີເນາະ ບາງຄົນກະເບິ່ງຄລິບເນາະ ເພິ່ນກະບໍ່ມີເນາະ ແຕ່ວ່າທາງແມ່ ອັນນ່າ ກະຂອບບຸນຂອບຄຸນເນາະ ທຸກທ່ານເນາະ FC ທີ່ເບິ່ງຄລິບໃນຊ່ອງບ່າວຫຼ້າເນາະ ບໍ່ຊ່ວຍຫຍັງກະພີ່ນ້ອງເອີຍ ຊ່ອຍທາງອັນຊ່ອງບ່າວຫຼ້າ ຄືການບໍ່ຂ້າມໂຄສະນາເນາະ ເບິ່ງຄລິບໃຫ້ຈົບພີ່ນ້ອງເອີຍ ແລ້ວກະກົດໄລ້ກົດແຊເນາະ ເພື່ອເປັນກຳລັງໃຈໃຫ້ທາງຄອບຄົວຄົນທຸກຍາກ ເປັນກຳລັງໃຈໃຫ້ທາງບ່າວຫຼ້ານຳແດ່ພີ່ນ້ອງເອີຍເນາະ. ຄືການທີ່ເຮົາເຮັດຄລິບຢູທູບມາຖ່າຍເນາະ ມັນກະບໍ່ໄດ້ມີລາຍໄດ້ ໂດຍ ຫຼວງຫຼາຍອີ່ຫຍັງເລີຍເດີ. ໂດຍ ໂດຍ ໂດຍ. ອາໄສຫາເຊົ້າກິນຄ່ຳສູ້ເນາະ ເບິດມື້ເບິດເວັນເນາະ ໂດຍ ມາຊ່ວຍເຫຼືອ ມາຖ່າຍທຳຈຸເຈົ້າເນາະ ມາແນະນຳເນາະ ໂດຍ ທັງສ້າງທັງຫຍັງແດ່ ເຮົາກະເຮັດດ້ວຍໃຈເນາະ. ບາງເທື່ອຖ້າບໍ່ມີເນາະ ຜູ້ໃຫຍ່ທີ່ວ່າອຸປະຖຳຄ້ຳຊູ ຫຼືວ່າຊ່ວຍເຫຼືອມາໃນຊ່ອງບ່າວຫຼ້າເນາະ ຄືແມ່ຕູ້ເພິ່ນກໍບໍ່ໄດ້ຊ່ວຍແຕ່ຊຸມເຈົ້າເດີ. ໂດຍ. ຖືວ່າເພິ່ນໃຫ້ຊຸມເຈົ້າ ຊ່ວຍເຫຼືອຊຸມເຈົ້ານີ້ ເພິ່ນກໍຊ່ອຍທາງສາຍບຸນນຳແດ່ເນາະ ຄືທາງອັນບ່າວຫຼ້າພີ່ນ້ອງເອີຍເນາະ. ໂດຍ. ຄ່ານ້ຳມູກນ້ຳມັນເນາະ ເພິ່ນຝາກມາທຸກຄັ້ງທີ່ຊ່ວຍເຫຼືອທຸກຄົນ ເພິ່ນກໍຊ່ວຍເຫຼືອທາງບ່າວຫຼ້າທຸກຄັ້ງເລີຍເດີ. ໂດຍ. ເພິ່ນກໍຊ່ອຍ ສົມມຸດວ່າເພິ່ນຊ່ອຍຄອບຄົວຊຸມເຈົ້ານີ້ 600 ໂດຍ ເພິ່ນກໍໃຫ້ບ່າວຫຼ້າ 100 ໜຶ່ງ. ໂດຍ ໂດຍ. ຄ່ານ້ຳມູກນ້ຳມັນ ໂດຍ ເນາະ ຄ່າຢູ່ຄ່າກິນເນາະ ໂດຍ ແຕ່ວ່າອາໄສອັນເງິນຈາກຢູທູບທາງບ່າວຫຼ້າ ຫຼືວ່າເງິນເດືອນມັນກໍບໍ່ຫຼາຍເດີ 1000 ວິວ 1 ຫຼຽນ ພີ່ນ້ອງເອີຍເນາະ ກວ່າຊິຮອດ 10 ຫຼຽນ ຫຼື 100 ຫຼຽນນີ້ກໍ ໂອ້ໂຫຍ ບາດນີ້ 100 ຫຼຽນນີ້ມັນຕ້ອງໃຊ້ອັນນ່າ ແສນວິວເນາະ ເຮົາຕ້ອງເບິ່ງຄລິບຮອດ 100 ຫຼຽນ ຈັ່ງຊິໄດ້ແສນວິວ ຈັ່ງວ່າຊິໄດ້ 100 ຫຼຽນເນາະ. ຈັກຊິເຮັດຈັ່ງໃດ ທາງບ່າວຫຼ້າກໍອົດທົນສູ້ໄປ ຈັກຊິເຮັດຈັ່ງໃດເນາະ ເພື່ອຢາກຊ່ວຍເຫຼືອຊຸມເຈົ້ານຳເດີ. ໂດຍ. ຂໍໃຫ້ຊຸມເຈົ້າສູ້ເດີ. ໂດຍ. ທາງເຮົາກໍສູ້ເຕັມທີ່ ຢາກໃຫ້ນ້ອງໆເພິ່ນມີບ່ອນຢູ່ບ່ອນອາໄສເນາະ ແລ້ວກໍທາງຊຸມເຈົ້າມີບ່ອນຢູ່ອາໄສເດີ. ໂດຍ. ເອົ້າ ຜູ້ທີ່ຊ່ອຍໃນຄັ້ງນີ້ກະ ເພິ່ນກໍເບິ່ງເຈົ້າຢູ່. ໂດຍ. ເດີ ຊຸມເຈົ້າຊິຕອບແທນບຸນຄຸນເພິ່ນຈັ່ງໃດລະບາດນີ້? ມີແຕ່ວ່າ ມີແຕ່ຄວາມອວຍພອນຫັ້ນແຫຼະ. ໂດຍ. ສະບາຍດີ. ໂດຍ. FC ທີ່ມາແມ່ຕູ້ສູ່ USA ເນາະ ຢູ່ອາເມລິກາ. ໂດຍ. ຂໍໃຫ້ເພິ່ນໄດ້ຊ່ວຍເງິນຄຳນີ້ແລ້ວ ໃຫ້ເພິ່ນໄດ້ກວ່ານີ້ອີກ. ໂດຍ. ຕໍ່ໄປໃຫ້ອາຍຸໝັ້ນຂວັນຍືນ. ໂດຍ. ສາທຸ ໃຫ້ວ່າຄືບ່າວຫຼ້າກໍຄືກັນ. ໂດຍ. ໄດ້ມາສະໜັບສະໜູນໃຫ້ແລ້ວ ຂໍໃຫ້ຢູ່ດີມີແຮງ. ໂດຍ. ໄປໃສຂໍໃຫ້ໄດ້ຜົນ ສາທຸ. ສາທຸ ສາທຸ ສາທຸເນາະ. ເອົ້າ ໂອເຄ ຮອບຕໍ່ໄປພີ່ນ້ອງ ບ່າວຫຼ້າກໍຊິໄດ້ອັນນ່າ ໄປຊື້ສັງກະສີພີ່ນ້ອງເອີຍ ບາດນີ້ເນາະ. ໂດຍ ໂດຍ ຊິໄດ້ໄປຊື້. ໂດຍ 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 ໂດຍ. ແຂງແຮງຂຶ້ນໄປ. ໂດຍ. ຕໍ່ໄປເດີ. ສາທຸ ສາທຸ. ຄອບຄົວເຈົ້າເດີ. ໂດຍ. ສາທຸ ສາທຸ. ເອົ້າ ດີມົກດີໃຈນຳເດີ. ເອົ້າ ພີ່ນ້ອງເອີຍ ກະນີ້ແຫຼະ ມາອັບເດດເຮືອນຊານເພິ່ນ ກະຍໍເກາະອອກມາເປັນທີ່ຮຽບຮ້ອຍ ແຕ່ວ່າຊິໃຊ້ງົບອັນນ່າ ຂອງແມ່ຕູ້ອີກພີ່ນ້ອງເອີຍ ຊື້ສັງກະສີອີກພີ່ນ້ອງເນາະ ໃຊ້ໄປແລ້ວ 10 ລ້ານແລ້ວຕອນນີ້ເນາະ ແລ້ວກໍຊິໃຊ້ຊື້ສັງກະສີອີກເນາະ ຕະປູແດ່ພີ່ນ້ອງ ຄ່າຕະປູມື້ນັ້ນເຈົ້າຊື້ເທົ່າໃດນະ? 4 ໂລ ຖືກຈັກແສນນະ? 120,000 ບໍ່? ໂລລະ 25 ພີ່ນ້ອງ 120,000 ເນາະ ກໍຊິໄດ້ໃຊ້ໃຫ້ເພິ່ນນຳແດ່ພີ່ນ້ອງເອີຍເນາະ ຕະປູ 120,000 ເນາະ ແລ້ວກໍມື້ນີ້ຊິໄດ້ໄປຊື້ສັງກະສີອີກພີ່ນ້ອງເອີຍ ໂອເຄເນາະ ຄລິບນີ້ກໍຊິໄດ້ຈົບລົງກ່ອນພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປເນາະ ວ່າລະກໍຊິໄດ້ໄປອັບເດດທາງຄອບຄົວເຮືອນຂອງທາງນ້ອງ ອັນນ່າ ໄກ່ທອງນະພີ່ນ້ອງເອີຍ ທາງວ່າລະກໍມີຜູ້ໃຫຍ່ທາງອັນເອື້ອຍໆອ້າຍໆຈາກທາງອາເມລິກາຄືເກົ່າພີ່ນ້ອງເອີຍ ຊ່ອຍເຫຼືອທາງຄອບຄົວນັ້ນເນາະ ວ່າລະກໍຊິໄດ້ໄປຕິດຕາມ ແລະກະເບິ່ງຄອບຄົວນັ້ນຕໍ່ໄປວ່າເພິ່ນຂາດເຫຼືອອີ່ຫຍັງແດ່ພີ່ນ້ອງເນາະ ໃນເງິນໃນສ່ວນທີ່ເຫຼືອ ວ່າລະກໍຊິໄດ້ໃຊ້ຈ່າຍເຂົ້າໄປໃນຫັ້ນຂອງເອື້ອຍອ້າຍ ຫຼືວ່າເງິນເອື້ອຍອ້າຍຈາກທາງອາເມລິກາເນາະ ເພິ່ນກໍຝາກມາສົມທົບສ້າງເຮືອນໃຫ້ ຫຼືວ່າສ້າງກະຕ໊ອບໃຫ້ຄອບຄົວນ້ອງໄກ່ທອງ ແລະກະພໍ່ແມ່ເພິ່ນພີ່ນ້ອງເອີຍ ເອົາ ໂອເຄພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ ໂອເຄ ຄລິບນີ້ກະຊິໄດ້ລ່ຳລາໄປກ່ອນເນາະ ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີພີ່ນ້ອງ ພໍ້ກັນໃໝ່ ບາຍບາຍ.